ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ຍິນດີເຂົ້າສູ່ຊ່ອງຄຳບ້ານນາ. ມື້ນີ້ຄຳບ້ານນາກະຊິພາໄປເບິ່ງອາຊີບການຫາເງິນຂອງຊົນເຜົ່າບຣູ ຫຼືວ່າຄົນຢູ່ໃນເຂດຊົນນະບົດພີ່ນ້ອງ. ໄປເບິ່ງນຳ. ຕອນນີ້ເຮົາກະຮອດຈຸດທີ່ເຮົາຢາກຫາແລ້ວເນາະ, ນັ້ນກະຄືການຫາໜໍ່ໄມ້ພີ່ນ້ອງ. ເພາະວ່າໃນເຂດຊົນນະບົດເນາະ, ການຫາເງິນກະຄືການຫາໜໍ່ໄມ້ແຫ້ງມາຂາຍພີ່ນ້ອງ. ກ່ອນທີ່ເຮົາຢາກຈັບເງິນລ້ານ ຫຼືວ່າເງິນແສນ ກະບໍ່ແມ່ນເລື່ອງງ່າຍເນາະ. ຄວາມທຸກຄວາມຍາກກະສອນໃຫ້ເຮົາຮູ້ເຮັດເບິດທຸກສິ່ງທຸກຢ່າງ. ບາງຄົນເຂົາກະພູດວ່າ ອາຊີບຫາໜໍ່ໄມ້ແມ່ນອາຊີບຂອງຜູ້ຍິງເນາະ ເຂົາວ່າເນາະ, ແຕ່ວ່າຄົນເຮົານັ້ນເລືອກເກີດບໍ່ໄດ້ເນາະ, ເພາະວ່າຄົນທີ່ເຂົາເວົ້ານັ້ນ ເຂົາມີຄວາມຄິດປະດິດສ້າງໃນການຄ້າຂາຍເນາະ, ແຕ່ສ່ວນເຮົາກະບໍ່ມີຄວາມຄິດໃນການແບບນັ້ນ, ເຮົາກະເລີຍຕ້ອງຫາເພື່ອສິ່ງທີ່ເຮົາຢາກໄດ້ພີ່ນ້ອງ. ບັນຍາກາດຕອນເຊົ້າອາດຊິມືດໆໜ້ອຍໜຶ່ງພີ່ນ້ອງ, ເພາະວ່າຝົນກະກຳລັງຊິຕົກເນາະ. ແບບນີ້ແຫຼະອາຊີບຂອງຄົນຢູ່ບ້ານນອກ, ເພາະວ່າເຂົາເຈົ້ານັ້ນບໍ່ມີການຄ້າຂາຍ ກະເລີຍແບບວ່າຫາຂອງປ່າມາຂາຍ, ກະຄືການຫາໜໍ່ໄມ້ນີ້ແຫຼະພີ່ນ້ອງ ເພື່ອລ້ຽງຊີບໃນຄອບຄົວ. ເພາະວ່າບາງຄອບຄົວເນາະ ເຂົາເຈົ້າກະແບບວ່າຂາດເຂົ້າກະມີດຽວນີ້ນະ, ວ່າຕ້ອງຫາໜໍ່ໄມ້ມາຂາຍ ແລ້ວກະຊື້ເຂົ້າສານເນາະ. ແຕ່ຕອນທຳອິດຄົນຫວຽດຊື້ກະແພງຢູ່ລາຄາ, ກະໂລໜຶ່ງກະປະມານ 100,000, ແຕ່ດຽວນີ້ນັ້ນລາຄາມັນລົງຫຼາຍເຕີບແລ້ວ, ຈາກໂລລະແສນກະຍັງເຫຼືອແຕ່ໂລ 65 ຫຼືວ່າໂລ 70 ຄັນໜໍ່ໄມ້ເຮົາງາມພີ່ນ້ອງ ເຂົາຊື້ນະ. ຕອນນີ້ເຮົາກະ ເອົາໜໍ່ໄມ້ໃສ່ຖົງພີ່ນ້ອງ ເພາະວ່າເຮົາກະຊິລົງໄປບ່ອນທີ່ເຮົາຈອດເຮືອເນາະ ເພາະວ່າເຮົາຫາເບິດແລ້ວຫ້ວຍໂຕນີ້ເນາະ ກະເລີຍວ່າຊິໄປຫາບ່ອນຈຸດໃໝ່ເນາະ ເພາະວ່າຈຸດນີ້ກະເຫັນຢູ່ໜໍ່ໄມ້ພີ່ນ້ອງ ເພາະວ່າເຂົາດອງຫ່ານປະມານສອງສາມມື້ ເຂົາບໍ່ໄດ້ໄປຫາ ກະເລີຍເຫັນ ຖ້າວ່າເຂົາໄປຫາດຸ ອາດຊິບໍ່ເຫັນເດ້ພີ່ນ້ອງ. ເອົ້າ ພີ່ນ້ອງ ຕອນນີ້ເຮົາກະໃກ້ຊິຮອດເຮືອແລ້ວເນາະ ຕອນນີ້ເຮົາກະກຳລັງຍ່າງແຕ່ຫ້ວຍເນາະ ເພື່ອລົງເຊ ເພາະວ່າບ້ານຂ້ອຍຢູ່ນັ້ນຕິດກັບເຊເລີຍ ຂ້ອຍຢູ່ສາຍເຊບັງຮຽງພີ່ນ້ອງ. ຫຼາຍຂະໜາດເຂົາປອກໜໍ່ໄມ້ພີ່ນ້ອງ ເພາະວ່າເຂົາຫາກ່ອນເຮົາເນາະ. ເນາະ ຕອນນີ້ເຮົາກະຮອດເຮືອເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກະພໍໄດ້ຢູ່ໜໍ່ໄມ້ ບໍ່ແມ່ນຜູ້ດຽວໄປຫານີ້ກະສາມຄົນພີ່ນ້ອງ ເພື່ອຊິໄດ້ ສາມຄົນຫາແລ້ວກະມາໂຮມນຳກັນ. ຕອນນີ້ເຮົາກະມາຮອດຈຸດທີສອງ ຫຼືວ່າຈຸດທີ່ເຮົາຢາກໄປຫາເນາະ ມາລຸ້ນນຳກັນວ່າມີຄົນເອົາແລ້ວບໍ່ ຫຼືວ່າຍັງພີ່ນ້ອງ ເພາະວ່າຈຸດທີໜຶ່ງເຮົາກະໄດ້ພໍສົມຄວນແລ້ວພີ່ນ້ອງ. ມາລຸ້ນຈຸດທີສອງກັນພີ່ນ້ອງ. ບາງມື້ໄປແບບວ່າໄປຫາໜໍ່ໄມ້ ບາງມື້ກະໄດ້ ບາງມື້ກະບໍ່ໄດ້ກະມີເລີຍພີ່ນ້ອງ ເພາະວ່າຄົນຫາໜໍ່ໄມ້ກະຫຼາຍເນາະ ເພາະວ່າໃນເຂດແຖວບ້ານຂ້ອຍນີ້ກະຫຼາຍເຕີບເນາະ ເພາະວ່າມີຫຼາຍບ້ານມາຮ່ວມ ແບບວ່າມາຮ່ວມຫາໜໍ່ໄມ້ບ່ອນດຽວກັນພີ່ນ້ອງ. ເພາະວ່າໃນລະດູຝົນເນາະ ກະອາຊີບຫຼັກໆກະຄືຫາໜໍ່ໄມ້ພີ່ນ້ອງ ຫາໜໍ່ໄມ້ ຫາເຫັດ. ການໃຊ້ກ່ຽວເກາະ ເຮົາຕ້ອງແບບວ່າຮູ້ຈັກວິທີເກາະພີ່ນ້ອງ ເພາະວ່າໜໍ່ໄມ້ບາງຈຸດມັນຢູ່ງ່າຍ ແລະກະບາງຈຸດມັນຢູ່ຍາກກະມີພີ່ນ້ອງ. ເຮົາຕ້ອງໃຊ້ແບບວ່າຊຳນານໃນການເກາະອອກໜໍ່ໄມ້ພີ່ນ້ອງ. ເອົ້າ ພີ່ນ້ອງ ມື້ນີ້ກະໂຊກດີເນາະ ໄດ້ໜໍ່ໄມ້ພີ່ນ້ອງ ເພາະວ່າເຮົາໄປ ບາງເທື່ອເຮົາໄປນະ ບາງເທື່ອໄດ້ ບາງເທື່ອບໍ່ໄດ້ກະມີ ເພາະວ່າມີຄົນເອົາກ່ອນກະມີພີ່ນ້ອງ. ແຕ່ມື້ນີ້ກະແບບວ່າໄດ້ເນາະ ເພາະວ່າເຂົາດອງ ແລ້ວກະແບບເຂົາບໍ່ໄດ້ໄປຫາສອງສາມມື້ເຂົາດອງນະ ກະເລີຍເຫັນພີ່ນ້ອງ ໜໍ່ໄມ້. ຖ້າແບບວ່າເຮົາໄປດຸໆນະ ອາດຊິບໍ່ເຫັນພີ່ນ້ອງ. ເອົ້າ ພີ່ນ້ອງ ຕອນນີ້ເຮົາກະຊິຍ່າງໄປບ່ອນເຮືອຄືເກົ່າພີ່ນ້ອງ ເພາະວ່າເວລາກະປະມານ 12 ໂມງ ຫຼືວ່າ 1 ໂມງແລ້ວພີ່ນ້ອງ ເພາະວ່າເຮົາໄປແຕ່ເຊົ້າເນາະ. ຕອນນີ້ກະຊິເລີ່ມຫິວເຂົ້າແລ້ວພີ່ນ້ອງ. ການຫາໜໍ່ໄມ້ກະຕ້ອງໃຊ້ເວລາພີ່ນ້ອງ ເພາະວ່າກ່ອນຊິເຮົາຊິຂາຍໄດ້ເງິນ ເຮົາຕ້ອງໃຊ້ເວລາ. ຕົ້ມລຽບຮ້ອຍແລ້ວກະປາດ ປາດລຽບຮ້ອຍແລ້ວກະຕາກໃຫ້ມັນແຫ້ງພີ່ນ້ອງ. ບໍ່ຄືໄປຫາເຫັດເນາະ ໄປຫາເຫັດ ພວກເຫັດໄມ້ຟາງ ພວກເຫັດກະຈະ ຄັນວ່າຄົນໄທເອີ້ນກະເຫັດດິນຈື່ເນາະ ອັນນັ້ນງ່າຍພີ່ນ້ອງ. ຖ້າວ່າເຮົາໄດ້ເຫັດແລ້ວ ແບບວ່າເຮົາເມືອແຕ່ພູ ຫຼືວ່າເມືອແຕ່ປ່ານັ້ນ ເອົາມາຂາຍເລີຍພີ່ນ້ອງ. ແຕ່ໜໍ່ໄມ້ເຮົາຕ້ອງໃຊ້ເວລາກ່ອນຊິໄດ້ເງິນ. ຄລິບຫາໜໍ່ໄມ້ກະຈົບພຽງເທົ່ານີ້ພີ່ນ້ອງ. ຖ້າຜູ້ໃດເບິ່ງແລ້ວກະຢ່າລືມເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມຊ່ອງມືໃໝ່ແດ່ທຸກຄົນ.